ພາຍຸເຂົ້າໝຸ່ນໝົດເລີຍພີ່ນ້ອງ ທາງຫຼັງນີ້ເນາະ. ແຕ່ວ່າ ເພາະວ່າເຮືອນເພິ່ນນີ້ແບບຢູ່ອັນນີ້ເລີຍພີ່ນ້ອງ ຕິດກັບຕີນພູເລີຍ ເປັນເຮືອນທີ່ວ່າບັນຍາກາດດີຂະໜາດ. ລູກສາວເພິ່ນມີແຕ່ຄົນງາມໆເລີຍ ແຕ່ຍັງບໍ່ມີໃຜມາລົມ. ຍັງວ່າງຢູ່ບໍ່? ຫົວໃຈຍັງວ່າງຢູ່. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ອ້າວ EP ນີ້ບ່າວໂນດກຳລັງຈະເດີນທາງເຂົ້າໄປທີ່ຊາຍແດນລາວຫວຽດນາມພີ່ນ້ອງເນາະ. ຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງບັນຍາກາດຍາມແລງເນາະ ຕາມຖະໜົນຫົນທາງເນາະ. ຖ້າວ່າມີກິດຈະກຳຫຍັງກະ ດຽວບ່າວໂນດກັບບ່າວຄຸຍຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ຊ່ວງນີ້ພີ່ນ້ອງເອີຍ ບໍ່ຄ່ອຍໄດ້ໄປກັບ ຜ.ອ. ສີຫອມເພິ່ນເນາະ. ຜ.ອ. ສີຫອມເພິ່ນກະໄປ ອອກໄປທາງລະວິງລະເວີນພຸ້ນພີ່ນ້ອງເນາະ. ສ່ວນບ່າວໂນດກະລົງມາທາງສະໝວຍເນາະ. ຊ່ວງນີ້ກະແຍກໆກັນກ່ອນເນາະ. ເສັ້ນທາງເສັ້ນນີ້ນີ້ເປັນເສັ້ນທາງທີ່ວ່າຈະໄປເມືອງສະໝວຍພີ່ນ້ອງເນາະ. ຈະໄປເມືອງສະໝວຍ ເປັນເສັ້ນທາງດຽວກັບໄປຊາຍແດນລາວຫວຽດນາມນັ້ນເອງພີ່ນ້ອງເອີຍ. ເສັ້ນທາງຊາຍແດນລາວຫວຽດນາມໄປທາງນີ້ ແຕ່ວ່າບ່າວໂນດກັບບ່າວຄຸຍຈະເດີນທາງເຂົ້າໄປທີ່ເຂດຊາຍແດນລາວຫວຽດນາມ ອອກໄປດ່ານຕິດເຂດກັບລາວ ທີ່ວ່າເຂົາເຈົ້າສາມາດໄປມາໄດ້ພີ່ນ້ອງ. ເປັນດ່ານນ້ອຍເນາະ ຈະບໍ່ແມ່ນດ່ານໃຫຍ່. ໂອ້ ເບັນຊວນນີ້ແມ່ເອີຍ ສະບາຍດີ. ສະໝໍເປາະ ມາແຕ່ຊິເລີ ມາແຕ່ໄຮ່. ໂອ້ ມາແຕ່ໄຮ່ ໂຈປີໄດເພິ່ນວ່າ ໂຈປີໄດກໍມາແຕ່ໄຮ່. ໄປຂຸດມັນບໍ່? ໂອ້ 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 ໂອ້. ເອົາ ພີ່ນ້ອງ ເດີນທາງກັນ. ເພິ່ນວ່າເພິ່ນມາແຕ່ໄຮ່ ໂຈປີໄດ. ເອົາ ເສັ້ນທາງເຂົ້າໄປກະຊິປະມານນີ້ພີ່ນ້ອງເອີຍເນາະ. ຊ່ວງນີ້ກະອາກາດໜາວແລ້ວ ຢູ່ທາງເຂດເມືອງສະໝວຍ ເມືອງນອງພີ່ນ້ອງເນາະ ເມືອງຕາອຸ້ຍ ຈະໄດ້ຮັບອາກາດໜາວອີ່ຫຼີພີ່ນ້ອງ. ອາກາດຈະເຢັນເນາະ. ມື້ຄືນນີ້ບ່າວໂນດນອນຢູ່ທົ່ງກາບໍ່ແປກກະ ອາກາດໜາວຂະໜາດເລີຍພີ່ນ້ອງ 14 ອົງສາ. ແຕ່ຢູ່ນີ້ບ່າວໂນດກໍບໍ່ຮູ້ກັນວ່າຊິໄດ້ຈັກອົງສາເນາະ. ແຕ່ວ່າເສັ້ນທາງທີ່ບ່າວໂນດເຂົ້າໄປນີ້ເປັນເສັ້ນທາງທີ່ວ່າມັນຕັດຂາດຈາກໂລກພາຍນອກເລີຍພີ່ນ້ອງ. ບໍ່ມີສັນຍານໂທລະສັບເນາະ ບໍ່ມີສັນຍານໂທລະສັບ ບໍ່ມີອິນເຕີເນັດນີ້ບໍ່ໄດ້ເລີຍພີ່ນ້ອງ ທາງໃນເນາະ. ອ້າວ ນີ້ແຫຼະບັນຍາກາດການເດີນທາງເຂົ້າໄປພີ່ນ້ອງເອີຍ. ເຮົາກໍຈະເຫັນພາບບັນຍາກາດຊາວບ້ານເຂົາເຈົ້າເນາະ ມາແຕ່ໄຮ່ແຕ່ສວນ. ນີ້ເພິ່ນມາແຕ່ຂຸດມັນຕົ້ນ. ສະບາຍດີ. ມາແຕ່ເອົາມັນຕົ້ນ. ແມ່ນໝົດເລີຍ. ໄປກັບລູກສາວບໍ່? ລູກສາວ. ອັນນາ ອັນນັ້ນຕົ້ນ ສວນມັນຕົ້ນໃກ້ວັດນະບໍ່? ໂອ້ ບໍ່ມີລູກເຂີຍມາຊ່ອຍເນາະ. ໂອ້ຍ ຕາຍແລ້ວ ຈັ່ງຊີ້ລູກສາວບໍ່ມີລູກເຂີຍ ບໍ່ມີລູກເຂີຍ ບໍ່ມີຄົນມາລົມບໍ່ສາ ລູກສາວເຈົ້າ? ອາຍໝົດນີ້. ອັນນີ້ຄືເຈົ້າຂອງສວນມັນຢູ່ຫວ່າງວັດທີ່ວ່າບ່າວໂນດໄປນອນນະພີ່ນ້ອງເນາະ. ເຈົ້າຂອງສວນມັນເພິ່ນ ລູກສາວເພິ່ນມີແຕ່ຄົນງາມໆເລີຍ ແຕ່ຍັງບໍ່ມີໃຜມາລົມ. ຍັງວ່າງຢູ່ບໍ່? ຫົວໃຈຍັງວ່າງຢູ່ບໍ່ ລູກສາວນີ້? ອາຍກ້ອງ ອາຍກ້ອງ. ເອົາ ຂອບໃຈເດີ. ໂດຍ ໂດຍ ໂດຍ. ໂອ້ ສາມສາວເພິ່ນພຸ້ນ. ອັນນີ້ຄືເສດຖີສວນມັນເພິ່ນພີ່ນ້ອງເນາະ. ອັດໜ້າອັດຕາ ເຂົາອາຍກ້ອງພີ່ນ້ອງ. ຄົນໃນຊົນນະບົດນີ້ ເຂົາເຈົ້າວ່າເຂົາບໍ່ງາມພີ່ນ້ອງເນາະ ເຂົາເລີຍອາຍກ້ອງ. ເວລາເຮົາໄປຖ່າຍທຳນະ ເຂົາເຈົ້າຂີ້ຮ້າຍ ເຂົາວ່າເຂົາຂີ້ຮ້າຍ ເຂົາບໍ່ງາມ ເຂົາເລີຍອາຍ. ແທ້ຈິງແລ້ວ ເຂົານີ້ງາມແບບທຳມະຊາດພີ່ນ້ອງເອີຍ. ຜິວພັນເຂົານີ້ຄືກັບຄົນຫວຽດນາມເນາະ ໜ້າຕາຄົນເຂດນີ້ຈະຄືກັບຄົນຫວຽດນາມໄດ໋. ຂ້າງໜ້ານີ້ກະເປັນໂຮງງານມັນຕົ້ນພີ່ນ້ອງເນາະ ຈະເປັນໂຮງງານມັນຕົ້ນຂ້າງໜ້ານີ້. ໂຮງງານນີ້ເປັນໂຮງງານຂອງອັນນັ້ນ ຂອງຄົນຫວຽດພີ່ນ້ອງ ທີ່ເຂົາມາຕັ້ງຢູ່ໃນນີ້. ເຂົາຈະຮັບຊື້ມັນຕົ້ນທຸກໆປີນີ້ ຄົນໃນເຂດນີ້ນີ້ ເຂົາຈະເອົາມັນຕົ້ນມາຂາຍຢູ່ນີ້ເລີຍ. ດຽວນີ້ຢູ່ທາງນີ້ຈະບໍ່ມີລານນ້ອຍແລ້ວໃດ໋ ມັນຈະມີແຕ່ລານໃຫຍ່ໆ ທີ່ວ່າຊາວບ້ານເຂົາເຈົ້າພາກັນເອົາມາຂາຍຢູ່ນີ້. ນີ້ ເບິ່ງ ວິວສວນມັນ ວິວໂຮງງານມັນຕົ້ນພີ່ນ້ອງ. ທາງຫຼັງນີ້ຈະເປັນພູເຂົາ ພູເຂົາບັກໃຫຍ່ໆ ພູເຂົາໂຕນີ້ນີ້ຈະເປັນພູເຂົາທີ່ວ່າເຊື່ອມຕໍ່ກັບປະເທດຫວຽດນາມ ຂັ້ນລະຫວ່າງເມືອງນອງ ແຂວງສະຫວັນນະເຂດ ກັບບ້ານຕັງກວນ ຫຼືວ່າບ້ານກິແນະເນາະ ແຂວງສາລະວັນ ເມືອງສະໝວຍ ພີ່ນ້ອງເອີຍ. ໂອ້ ອາກາດໜາວ ໜາວ ໜາວ ພີ່ນ້ອງ ໜາວອີ່ຫຼີ ອາກາດຢູ່ນີ້ເນາະ ອາກາດໜາວຫຼາຍ. ເປັນຊວນ ສະໝໍເປາະ ເປາະປີໄດບໍ່? ໂອ້ ມາແຕ່ໄຮ່ອັນນີ້ກະ ມາແຕ່ໄຮ່ແຕ່ສວນພີ່ນ້ອງ ຫຼາຍຄົນໃດທີ່ມາແຕ່ໄຮ່ແຕ່ສວນໄດ໋ເນາະ ຫຼາຍຄົນ ຫຼາຍຄົນ. ຊ່ວງນີ້ກະກັບມາແຕ່ໄຮ່ແຫຼະ ເຂົ້າມາແຕ່ໄຮ່ ເຂົາກໍເກັບນັ້ນເກັບນີ້ມາພ້ອມພີ່ນ້ອງເນາະ ຂອງຢູ່ຂອງກິນ. ຢູ່ຂ້າງເຂດນີ້ນີ້ ຖ້າເຂົາຈະຊື້ຂອງກິນນີ້ ເຂົາຈະບໍ່ໄດ້ຊື້ ເຂົາຈະມາແຕ່ໄຮ່ແຕ່ສວນເຂົາເຈົ້າ. ສັງເກດວ່າໝູ່ບ້ານເຂົາເຈົ້ານີ້ ເຂົາຈະບໍ່ໄດ້ປູກໝາກໄມ້ໄວ້ຢູ່ພີ່ນ້ອງ ເປັນໝວດສະຫຼອກສາລີນີ້ກໍບໍ່ໄດ້ປູກເນາະ ທາງນີ້ເຫັນບໍ່? ທາງນີ້ກໍແມ່ນໃກ້ໆເຮືອນເຂົາ ເຂົາຈະປູກແຕ່ມັນຕົ້ນເທົ່ານັ້ນ ເພາະວ່າໝາກໄມ້ຢູ່ເຮືອນຢູ່ຊານນີ້ ຄືເຫັນຢູ່ໝາກມ່ວງພີ່ນ້ອງ ແຕ່ວ່າມັນບໍ່ແມ່ນຝັ່ງເຂົາປູກ ເຂົາປູກ ສ່ວນຫຼາຍເຂົາປູກຢູ່ທີ່ອັນນັ້ນເນາະ ເຂົາປູກຢູ່ໄຮ່ພຸ້ນພີ່ນ້ອງ ເຂົາໄປໄຮ່ແລ້ວເຂົາກໍປູກເນາະ ເຄື່ອງປູກໄປນຳ. ຄ່ອຍໆເດີນທາງພີ່ນ້ອງເນາະ ໝໍໂນຈະຖ່າຍພາບບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຄ່ອຍໆເດີນທາງໄປ ໄປເລື້ອຍໆ. ໂອ້ ພູເຂົາ ໂອ້ ອາກາດເລີ່ມເຢັນ ສະແງດ ສະແງດແລ້ວໄດ໋ພີ່ນ້ອງເອີຍ ອາກາດນີ້ສະແງດແຮງແລ້ວ. ຫວ່າງນີ້ຈະເປັນຂົວຂ້າມນ້ຳພີ່ນ້ອງ ແມ່ນ້ຳນີ້ໝໍໂນດບໍ່ຈື່ຈັກຊື່ແມ່ນ້ຳຫຍັງເນາະ ແມ່ນ້ຳນີ້ຈະແມ່ນຈະໄຫຼມາແຕ່ປະເທດຫວຽດນາມພີ່ນ້ອງ ແມ່ນ້ຳນີ້ຈະໄຫຼໄປໃສ່ແມ່ນ້ຳເຊລະມັງພີ່ນ້ອງເນາະ ເປັນແມ່ນ້ຳສາຍໃຫຍ່ນະ ທີ່ໄຫຼມາແຕ່ຫວຽດນາມ. ເປັນພາສາຫວຽດດອກພີ່ນ້ອງ ຊື່ແມ່ນ້ຳນີ້ ໝໍໂນດບໍ່ຈື່ຊື່ເນາະ ແຕ່ວ່າບັນຍາກາດມັນດີຫຼາຍເດ້ ຄັກພີ່ນ້ອງ ຢູ່ຫວ່າງນີ້. ຊາວບ້ານເຂົາເຈົ້າຈະໃຊ້ນ້ຳຢູ່ນີ້ເນາະ ຫວ່າງຫາຢູ່ຫາກິນ ຊັກເຄື່ອງຕ່າງໆ ອາບນ້ຳຕ່າງໆ ມານີ້ໝົດພີ່ນ້ອງເອີຍເນາະ ຊາວບ້ານຢູ່ເຂດໃກ້ຄຽງນີ້. ບັນຍາກາດຄ່ອຍຄ່ຳຍາມແລງດີຂະໜາດ ນ້ຳໃສພີ່ນ້ອງ ນ້ຳນີ້ໄຫຼຕະຫຼອດປີເລີຍ ນ້ຳໄຫຼຕະຫຼອດປີ. ເອົາ ເດີນທາງໄປເລື້ອຍໆພີ່ນ້ອງ ຂັບລົດໄປເລື້ອຍໆ ເບິ່ງວ່າບັນຍາກາດນຳກັນ ບັນຍາກາດຍາມແລງ ຢູ່ທີ່ເຂດເມືອງສະໝວຍ ແຂວງສາລະວັນເດີພີ່ນ້ອງ. ວິວທຳມະຊາດຂ້າງທາງພີ່ນ້ອງ ເສັ້ນທາງນີ້ຄືເຫັນນີ້ເນາະ ຈະໄປຕາມຕີນພູພີ່ນ້ອງ ຂຶ້ນລົງ ໄປຕາມຕີນພູຕະຫຼອດແຫຼະ ເວລາເຮົາຂຶ້ນເຮົາລົງໄປ ເສັ້ນທາງ. ໂອ້ ທາງນັ້ນລົດແກ່ມັນເດ້ທາງນັ້ນເນາະ. ຊ່ວງນີ້ເຂົາກຳລັງຂົນມັນກັນ ໂອ້ ຊາວບ້ານເຂົາເຈົ້າໃຊ້ລົດໄຖຊິງເລີຍ ຂົນມັນ. ສະບາຍດີ. ເຮົາເດີນທາງກັນກ່ອນພີ່ນ້ອງ ຈັກໜ້ອຍມັນຊິຄ່ຳ ຢາກຖ່າຍກິດຈະກຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່ເນາະ. ຊາວບ້ານເຂົາເຈົ້າກຳລັງຂົນມັນກັນເລີຍຊ່ວງນີ້. ອາກາດກໍໜາວພີ່ນ້ອງ ອາກາດໜາວເຢັນອີ່ຫຼີ. ເຮືອນຫຼັງນີ້ວິວງາມແທ້. ນີ້ພີ່ນ້ອງ ບ່າວໂນດຢາກໃຫ້ພໍ່ແມ່ພີ່ນ້ອງເບິ່ງເຮືອນຫຼັງນີ້ເນາະ ເປັນເຮືອນທີ່ວ່າບັນຍາກາດ ໂອ້ ດີອີ່ຫຼີພີ່ນ້ອງເອີຍເນາະ. ເພິ່ນຢູ່ຕາມລ່ອງພູເລີຍເຮືອນເພິ່ນນີ້ ເຫັນບໍ່? ບ່າວໂນດມາແຕ່ລະເທື່ອບໍ່ໄດ້ເຂົ້າໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໃຫ້ເບິ່ງຈັກເທື່ອພີ່ນ້ອງເອີຍເນາະ. ມື້ນີ້ເບິ່ງ ດຽວເບິ່ງກ່ອນ ເພາະວ່າເຮືອນເພິ່ນນີ້ແບບຢູ່ອັນນີ້ເລີຍພີ່ນ້ອງ ຕິດກັບຕີນພູເລີຍ. ເປັນເຮືອນທີ່ວ່າບັນຍາກາດດີຂະໜາດເນາະ ເບິ່ງແລ້ວລະ ໂອ້ ໜ້າສົນໃຈເຮືອນຫຼັງນີ້ພີ່ນ້ອງ. ພຸ້ນ ເບິ່ງ ອັນນີ້ກໍພູຜາ ອັນນີ້ກໍເຮືອນເພິ່ນຢູ່ນີ້ເລີຍ ນ້ຳຢູ່ທາງໜ້ານີ້. ປາໂທ້ ບັນຍາກາດດີອີ່ຫຼີເຮືອນເພິ່ນນີ້ ແຕ່ວ່າບໍ່ມີກິດຈະກຳອີ່ຫຍັງ. ຮືອນເພິ່ນນີ້ຢູ່ນີ້ ເຫັນບໍ່? ອັນນີ້ລ່ອງພູພີ່ນ້ອງເນາະ ລ່ອງພູລົງມານີ້ ເຮືອນເພິ່ນກໍຢູ່ສະໂລບຕົວນີ້ເລີຍ. ສະບາຍດີ. ໂຕ ຄັກໆ ບັນຍາກາດດີອີ່ຫຼີພີ່ນ້ອງເນາະ. ນີ້ ອັນນີ້ເປັນເຮືອນຂອງຊົນເຜົ່າ ຊົນເຜົ່າກະໂດເຮົາ ກະໂດປະໂກະຢູ່ນີ້ພີ່ນ້ອງເອີຍເນາະ. ເດັກນ້ອຍເຕັມເຮືອນເລີຍ. ປ້າໂທ້ ທາງນັ້ນເຂົາເຈົ້າແບກຟືນຢູ່ພຸ້ນພີ່ນ້ອງເອີຍເນາະ. ເອົາ ເດີນທາງກັນຕໍ່ພີ່ນ້ອງ ເສັ້ນທາງຍັງຍາວໄກ ອີກ 20 ກວ່າກິໂລ ລຳທີ່ບ່າວໂນດຈະໄປໃນມື້ນີ້ໄດ໋. ໄປນອນຢູ່ເຮືອນຊາວບ້ານເຂົາເຈົ້າ ແລ້ວກໍຈະມື້ເຊົ້າກໍຈະລຸກແຕ່ເຊົ້າ ໄປຖ່າຍວິຖີຊີວິດຊົນນະບົດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຍາມເຊົ້າເນາະ. ເອົາ ເສັ້ນທາງຂຶ້ນໄປກໍຄືເຫັນພີ່ນ້ອງເອີຍ ໂອ້ໂຕ ບໍ່ມີຫຍັງໄດ້ມາງ່າຍໆ. ຊານເພິ່ນ ສະບາຍດີ. ວ້າ ຢູ່ແບບນີ້ເລີຍ. ປ້າ ເພິ່ນຢູ່ແບບຊີ້ເລີຍພີ່ນ້ອງ. ແປງໃໝ່ບໍ່? ແປງເຮືອນໃໝ່ບໍ່? ໂອ້ ມັນຫຼັງຄາໄປ ພາຍຸເຂົ້າ. ປ້າ ດຽວໆ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນ. ເອົາ ອັນນີ້ຄືເຮືອນຊານເພິ່ນພີ່ນ້ອງ. ເພິ່ນຢູ່ນີ້ ຢູ່ສີ່ຄົນ ແຕ່ວ່າພາຍຸເຂົ້າ ເຮືອນເພິ່ນໄປໝົດເລີຍ. ປ້າໂທ້ ນີ້ ພາຍຸເຂົ້າໝຸ່ນໝົດເລີຍພີ່ນ້ອງ ທາງຫຼັງນີ້ເນາະ. ແຕ່ວ່າວິວເຮືອນເພິ່ນນີ້ສຸດຍອດເລີຍເດ້ ວິວຫຼັກລ້ານພີ່ນ້ອງ. ນີ້ ແນມເບິ່ງ ໂອ້ ເນາະ ມີແຕ່ພູຜາເລີຍທາງນີ້. ອັນນີ້ສາຍພູຫຼວງທີ່ຕິດຈອດກັບປະເທດຫວຽດນາມເດ້ ສາຍພູຕົວນີ້ນີ້. ບ່າວໂນດກໍຂັບລົດໄປຕາມສາຍພູນີ້ແຫຼະພີ່ນ້ອງ ກ່ອນຈະໄປຮອດໝູ່ບ້ານນະເນາະ. ໂອ້ ແນມໄປຈົນສຸດເນາະ ສຸດສາຍຕາກໍສາຍພູພຸ້ນ. ຫົນທາງທີ່ເຮົາຈະໄປພຸ້ນ ແນມເຫັນລາງໆພຸ້ນພີ່ນ້ອງ ນ້ອຍໆພຸ້ນເນາະ. ຫຼາຍໆໝູ່ບ້ານທີ່ວ່າເຂົາເຈົ້າໃຊ້ເສັ້ນທາງນີ້. ເຮືອນເພິ່ນຖືກພາຍຸເຂົ້າພີ່ນ້ອງເອີຍເນາະ. ຫຼັງຄາໄປໝົດເລີຍ ໄມ້ຢູ່ລຸ່ມກໍຈົນໄປໝົດ. ໂອ້ ພາຍຸເຂົ້າຈັກມື້ແລ້ວ? ຈັກມື້ແລ້ວ? ຮອດເດືອນ ຮອດເດືອນໜຶ່ງແລ້ວ. ໂອ້ ຮອດເດືອນໜຶ່ງແລ້ວພີ່ນ້ອງ ເຮືອນເພິ່ນນີ້ນະ. ຍ້າຍກັນມາຢູ່ທາງໜ້າບັດນີ້ ແຕ່ກ່ອນຫາຢູ່ທາງຫຼັງຫັ້ນບໍ? ໂອ້ ພາຍຸເຂົ້າ ຮອດເດືອນໜຶ່ງ. ເອົາ ອັນນີ້ລູກສາວ ລູກຊາຍ? ລູກຊາຍ ລູກຊາຍເຈົ້າ. ເອົາຂະໜົມໃຫ້ເພິ່ນກ່ອນ ຂະໜົມຈາກແກ້ວ. ໂດຍ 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 ເອົາໄປກ່ອນເດີ. ໂດຍ ໂອ້ ເຮືອນເພິ່ນກໍວິວດີຢູ່ພີ່ນ້ອງ ແຕ່ວ່າບັດລົມມັນມານີ້ ລົມມັນມາ ມັນລົມມາ ມັນຕາມຮ່ອງພູນີ້ມາ ມັນກໍຊັດເຂົ້າເລີຍ ພາຍຸໄປໝົດເລີຍ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ນີ້ກໍຄືພາບບັນຍາກາດຕາມຖະໜົນຫົນທາງທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເຂດທີ່ບ່າວໂນດມານີ້ເປັນເຂດໃກ້ກັບຊາຍແດນລາວຫວຽດນາມພີ່ນ້ອງ. ທາງນີ້ຖ້າວ່າຝົນທາງຫວຽດນາມຕົກ ທາງນີ້ກໍໄດ້ຮັບຝົນທາງຫວຽດນາມນຳພີ່ນ້ອງເນາະ. ທຸກຢ່າງທີ່ລະດູການຫວຽດນາມມີ ທາງນີ້ກໍມີຄືກັນພີ່ນ້ອງ. ໂອ້ ເຮືອນຊານຢູ່ເຂດນີ້ເປັນເຮືອນຫຼັງນ້ອຍໆ ຫຼັງບໍ່ໃຫຍ່. ໂອ້ ເຮືອນຊານເພິ່ນເນາະ ຢູ່ຕາມພູແບບຊີ້ພີ່ນ້ອງ ເຂົາຢູ່ກັນແບບນີ້ເລີຍ. ເປັນເຮືອນໄມ້ແບບຊີ້. ເຮືອນແບບນີ້ນີ້ເຂົາສ້າງມາແຕ່ດົນແລ້ວເດ້ ສ້າງມາແຕ່ລຸ້ນພໍ່ລຸ້ນແມ່ ຍັງບໍ່ໄດ້ມີເງິນຕໍ່ເຕີມຕໍ່ພີ່ນ້ອງເອີຍເນາະ ບໍ່ມີເງິນເຮັດຫັ້ນນະ ຢູ່ໄປກ່ອນ. ເອົາ ເດີນທາງກັນຕໍ່ເຮົາກັບພີ່ນ້ອງ. ຄືເຫັນແຫຼະ ເຮືອນຊານເພິ່ນກະເນາະ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ ຫຼັງນ້ອຍໆ ພີ່ນ້ອງເອີຍເນາະ ເປັນເຮືອນໄມ້ຫຼັງນ້ອຍໆ ຢູ່ກັນແບບຊີ້ ໂອ້ ຫຼາຍຄົນເຕີບ. ບັນຍາກາດໃນການເດີນທາງພີ່ນ້ອງ ດອກຫຍ້ານີ້ກຳລັງເກີດເລີຍ. ເສັ້ນທາງແບບນີ້ນີ້ຢາກຄືຢູ່ທາງພາກເໜືອເຮົາເນາະ ຢູ່ທາງພາກເໜືອຂອງລາວ ແຕ່ວ່າຢູ່ທາງເຂດນີ້ນີ້ບໍ່ແມ່ນພາກເໜືອເດີພີ່ນ້ອງ ທາງພາກໃຕ້ເດ້ໂຕນີ້ ພາກໃຕ້ທີ່ວ່າຕິດກັບຊາຍແດນລາວຫວຽດນາມນັ້ນເອງ. ເສັ້ນທາງເຂົ້າໄປກໍປະມານນີ້ແຫຼະ ເປັນເສັ້ນທາງທີ່ວ່າລຸກລັງແດ່ພີ່ນ້ອງເອີຍເນາະ ຍາກແດ່ ຍາກເປັນບາງຊ່ວງ ບາງຊ່ວງກໍເປັນຄອນກຣີດ ບາງຊ່ວງກໍປູຢາງ ບາງຊ່ວງກໍເປັນຂຸມເປັນບໍ່ພີ່ນ້ອງເອີຍເນາະ. ຕາມທີ່ບ່າວໂນດຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້ແມ່ນໝົດເລີຍເນາະ. ປາໂທ້ ພຸ້ນ ສູງແຕ່ເວວຢູ່ ບັດຂາກັບມານີ້ບືນເຕີເຕີເຕີຂຶ້ນແລ້ວ ບໍ່ງ່າຍພີ່ນ້ອງເອີຍ. ການເດີນທາງແຕ່ລະຄັ້ງບໍ່ງ່າຍ ບໍ່ມີຫຍັງງ່າຍ ແຕ່ວ່າບັນຍາກາດໝູ່ບ້ານຂ້າງໜ້ານີ້ຈະເປັນບັນຍາກາດທີ່ວ່າດັ້ງເດີມ ໝູ່ບ້ານທີ່ດັ້ງເດີມເລີຍ. ພຸ້ນ ບ່າວໂນດລົງໄປນີ້ແລ້ວຕ້ອງໄດ້ຂຶ້ນໄປເທິງອີກໄດ໋ນີ້ ບາກສູງໆ ພີ່ນ້ອງ. ພຸ້ນ ຫົນທາງນະ ແນມໄປໄກໆນະ ເຫັນບໍ່ຢູ່ພຸ້ນ. ໂອ້ ທຳມະຊາດຍາມແລງພີ່ນ້ອງ ໂຄ້ງນີ້ ທາງນີ້ສູງຂະໜາດເລີຍ ຈົນພຽງກັບປາຍໄມ້. ທຳມະຊາດເສັ້ນທາງທີ່ຈະໄປ ສະບາຍດີ ເສັ້ນທາງທີ່ຈະໄປອັນນັ້ນ ຈະໄປບ້ານຕັງກວນພີ່ນ້ອງເນາະ. ເຮືອນຊານເຂົາເຈົ້າກໍຢູ່ແບບຊີ້ແຫຼະ ຢູ່ຕາມຖະໜົນຫົນທາງທີ່ຈະໄປບ້ານຕັງກວນນີ້ແຫຼະພີ່ນ້ອງເນາະ. ແບບນີ້ເຂົາຢູ່ຫ່າງກັນເຕີບເລີຍ ເຂົາຈະບໍ່ໄດ້ມີໄຟຟ້າເລີຍພີ່ນ້ອງ. ແບບຊີ້ ເຂົາຢູ່ແບບນີ້ ເຂົາບໍ່ມີໄຟຟ້າ ເຂົາມີແຕ່ແສງໄຟໂຊລາເຊວເນາະ. ເຂົາຢູ່ຫ່າງໄກກັນພີ່ນ້ອງເນາະ. ຢູ່ຕາມຖະໜົນຫົນທາງທີ່ວ່າຈະໄປນີ້ແຫຼະ ເບິ່ງຫົນທາງເຂົ້າໄປ ໂອ້ຍ ບັກຍາກເລີຍ ທາງນີ້ເຫວເລີຍນີ້. ອໍໂທ້ ໂອ້ຍ ດິນມັນລຸ ຊ່ວງບ່າວໂນດມາມັນເພປານນີ້ພີ່ນ້ອງ ດິນມັນລຸແລ້ວພີ່ນ້ອງເອີຍ. ຕອນຊ່ວງບ່າວໂນດມາຍັງບໍ່ເພປານນີ້ ໂອ້.